ລອງເບິ່ງດູ ບໍ່ໄດ້ກັດຊະບໍ່? ໂອ້ຍ ຢ່າ ອີຫຍັງວະ? ອີຫຍັງ? ຄືເຫັນເພິ່ນອອກມາ ເອົາມືຈັບເບິ່ງດູ. ໂອ້ຍ ວ່າແລ້ວຊິຈັບມັນຍາກ. ເອີຍ ຄືເຊັດນ້ຳຫູນ້ຳຕາຢູ່? ໂອ້ ຂ້ອຍອັນນັ້ນ. ຮະ? ອີຫຍັງມືເຂົ້າຕາ. ມີແນວເຂົ້າຕາ. ເດີ ສະບາຍດີ ສະບາຍດີເດີ. ນີ້ໄມ້ນະ. ເຮົາຄ່ອຍມາ. ມາພີ້ ມາພີ້. ງົງເລີຍ ເຈົ້າຄ່ອຍມາ. ມີຫຍັງໃຫ້ເບິ່ງເດີ. ມີຫຍັງໃຫ້ເບິ່ງ? ໄວລຸ້ນບໍ່? ຮະ? ໄວລຸ້ນບໍ່? ໄວລຸ້ນນະ. ບໍ່ຮູ້ຄືກັນແລ້ວເນາະ. ໄວລຸ້ນເບິ່ງກ້ອງໃຫຍ່ ກ້ອງໃຫຍ່ຖ່າຍ. ໃຊ່ຊິຮູ້ແຫຼະ. ເອົາ ບໍ່ຮູ້ແລ້ວຈັ່ງໃຫ້ລຸ້ນ. ກະຍັງບໍ່ ກະອັນນັ້ນແຫຼະ ຂອງກິນແຫຼະ ແຫຼະ ຈະກິນຫຍັງ ກໍຂ້ອຍບໍ່ຮູ້ເດ້. ສົມມຸດວ່າມັນບໍ່ແມ່ນຂອງກິນເດ້ຊະ. ໂອ້ຍ ຂອງກິນລະຂອງຫຍັງ ຊັ້ນນະ. ຄັນບໍ່ແມ່ນຂອງກິນນີ້ຊິໃຫ້ລະບ່າວ. ໂອ້ຍ ອັນນັ້ນມີຫຍັງແຫຼະ. ຮະ? ຕົກໃຈ. ຈະບໍ່ຕ້ອງ ຮະ? ໂຕມັນຄືໂຕງູແທ້ຫວາ ໂຕໜູ ເຂົາວ່າໂຕໜູ. ໂຕໜູ. ອິສ ກໍໄປຢາກເຈັບລະ. ບໍ່ຢ້ານແຫຼະ ຂໍເບິ່ງໜ້າເພິ່ນກໍ ລອງເບິ່ງດູ. ບໍ່ໄດ້ກັດຊະບໍ່? ໂອ້ຍ ຢ່າ ອີຫຍັງວະ? ອີຫຍັງ? ຄືເຫັນເພິ່ນອອກມາ. ເອົາມືຈັບເບິ່ງດູ. ໂອ້ຍ ວ່າແລ້ວຊິຈັບມັນ ຢ້ານກັດໃນມື. ເອົາໄດ້ບໍ່ ຢາກຈີ້ໃສ່ກ້ອງເລີຍເນາະ. ອໍ ອັນນີ້ຂ້ອຍຮູ້ແລ້ວ. ຍັງ ໂຕອ້ນບໍ່? ໂຕມ້າແຫຼະ. ຮະ? ໂອ້ ໝານີ້ໜ້າຮັກແທ້ຫວາ. ເອົາບໍ່? ໂອ້ຍ ຮະ? ຢ່າກັດຂ້ອຍເດ້. ອຸ້ຍ ອັນຄືອັນນັ້ນຫວາ. ຢາກໄດ້ບໍ່? ອຸ້ຍ ຢາກໄດ້ແຫຼະ. ຮະ? ເອົ້າ ມັນຄືຢູ່ຜູ້ດຽວຊັ້ນນະ. ຢູ່ຜູ້ດຽວ ຢູ່ ມັນມີຕົວດຽວ. ນີ້ ອອກມາພີ້ແມ່. ອອກມາແນມໜ້າຂ້ອຍ. ໂອ້ ເຮົາກໍແກະເບິ່ງໄດ້ບໍ່? ແກະເບິ່ງ. ນີ້ແຫຼະເບິ່ງໝານັ້ນ. ມັນແກະຍາກ. ງາມເດ້ ໝານີ້ເດ້. ງາມບໍ່? ຕົວຂາວເລີຍ. ຢາກໄດ້ບໍ່? ຢາກໄດ້ແຫຼະ. ລະບ່າວເກັບໄດ້ໃນທາງຫັ້ນ. ໂອ້ຍ ບໍ່ໄດ້ແລ້ວ ອັນນັ້ນກໍໝາເຂົາເລີຍ. ຄືໄປຂະໂມຍໝາເຂົາຊັ້ນນະ. ໂອ້ຍ ຂະໂມຍ. ອັນນັ້ນແຫຼະ. ດຽວໆ ເບິ່ງ ລະບ່າວ. ນີ້ນະ ມັນອອກມາເລີຍຊັ້ນນະ. ອອກບໍ່? ເບິ່ງມັນແນມນະ. ເອີ ພີ່ນ້ອງເດີ ເບິດສຸຜູ້ທຸກຄົນເນາະ. ກັດນຳມັນ ມັນວິ່ງໜີແລ້ວ ເຮົາຊິເຮັດແນວໃດ? ຮະ? ມັນບໍ່ວິ່ງໜີຊະບໍ່? ບໍ່ວິ່ງໜີ. ມັນບໍ່ມີຜູ້ອັນນັ້ນ ກໍເລີຍຊິເອົາເມືອໃຫ້ລູກສາວລ້ຽງ ພີ່ນ້ອງ. ແມ່ນແລ້ວ. ບໍ່ມີເຈົ້າຂອງ. ເຈົ້າຢາກໄດ້ບໍ່? ບໍ່ລະ ອ້າຍວ່າເກັບຢູ່ໃນກາງທາງຫັ້ນລະ. ບໍ່ຢາກ ຈັ່ງໃດເພິ່ນກໍມາເອົາຄືນແດ່. ພໍດີວ່າທາງບ່າວໄລຊິເດີນທາງກັບບ້ານກ່ອນ ພີ່ນ້ອງເອີຍ. ພໍດີວ່າທາງແມ່ເຖົ້າບໍ່ສະບາຍ ເມື່ອຍແຮງແລ້ວເນາະ ເມື່ອຍແຮງອີກແລ້ວ ພີ່ນ້ອງເອີຍ. ໄປໆມາໆຢູ່ນີ້ແຫຼະ. ໂອ້ຍວ່າ ພໍຝົນຢຸດຕົກ ບັດແມ່ເຖົ້າວ່າ ຄືຂັງເພິ່ນຢູ່ໃນນີ້ ບໍ່ສະບາຍອີກ ພີ່ນ້ອງເອີຍ. ກໍເລີຍ ເອົ້າ ຢາກມາເບິ່ງຄືກັນ. ໂອ້ ຫຼັງຄືຫຍັງ? ໝົດແລ້ວ ອ້າຍກໍດູເອງແຫຼະ. ໃສ? ຂ້ອຍກໍຍັງບໍ່ເຫັນໃຜບອກຊັ້ນນະ ຢາກໃຫ້ດູ. ໃສ? ໃສ ເຫັນບໍ່? ເຫັນ. ໂອ້ຍ ມາຫຍັງອັນນີ້? ແມວ? ບໍ່ ບໍ່ຖືກ. ອີຫຍັງຊະ? ສະ ວ່າໜ້າຈະເປັນ ເຈົ້າເບິ່ງດີໆດູ ເຈົ້າວ່າໂຕໝາ. ໂອ້ຍ ກໍເບິ່ງມານີ້ ເບິ່ງນີ້ ແມ່ ເບິ່ງນະ. ໂອ້ຍ ແມ່ນໂຕໝາເດ້ນີ້ນະ. ເອີ ໂຕໝາແຫຼະ. ໂອ້ຍ ສະບາຍດີທາງລຸງໜວດ. ເອີ ບໍ່ໃສ່ ເອີ ບໍ່ໄລ່. ໂດຍ. ມັນຄືບໍ່ແນມ ເດີນທາງກັບບ້ານກ່ອນລຸງໜວດເດີ. ກັບໄດ້ບໍ່? ໂດຍ. ຫຼືວ່າແມວ ບໍ່ສະບາຍ. ວ່າແລ້ວບໍ່ຄ່ອຍເບິ່ງປານໃດເນາະ. ຄືແບບວ່າໜ້າແມວບໍ່ຄືໄດ້ໜ້າແບບນີ້. ສະຫຼຸບວ່າຄືຫຍັງເອົາ? ກໍໜ້າຈະມາກັບແມວນີ້ແຫຼະ. ມາກັບແມວ. ແມ່ນແລ້ວ. ແມວ. ອໍ. ບໍ່ແມ່ນແມວກໍແມ່ນໝາຊັ້ນນະ. ໝາກໍບໍ່ແມ່ນ. ບໍ່ແມ່ນໝາກໍຈັກແມ່ນຫຍັງຄືກັນແຫຼະ ອັນນີ້ຂ້ອຍກໍບໍ່ຮູ້. ບໍ່ກັດ. ຢ້ານບໍ່? ຢ້ານແຫຼະ ເບິ່ງໂຕ. ບໍ່ວ່າຈີ່ໃສ່ຊ່ຳນີ້ກໍຊິອັນເຫຼືອງສີແດງເນາະ ບໍ່ແດງແຕ່ວ່າເນາະດຸ. ນີ້ເຫັນບໍ່? ມັນບໍ່ເຫັນເນາະ. ແຕ່ວ່າເຫັນຮູຂາດເນາະ. ປິດໄວ້ບໍ່? ເອີ ປິດໄວ້. ເຫັນແຕ່ວ່າ. ໂອ້ ເດີນທາງກັບມື້ນີ້ເນາະ ທາງບ່າວໄລເນາະ. ແມ່ນ ແລະ ລົງເບິ່ງເພິ່ນກ່ອນຈັກສອງສາມມື້ ຂຶ້ນມາໃໝ່ພີ່ນ້ອງເອີຍ. ແລ້ວກັບຂຶ້ນມາແລ້ວນີ້ ສ້າງທີ່ເຮືອນນ້ອງລັງກໍຊິກະກຽມເລີ່ມທະຍອຍມາແລ້ວບາດ. ເອີ ຖາມແດ່ ທາງເຮືອນນ້ອງລັງນີ້ມີຫຍັງແດ່ແລ້ວລຸງນ້ອຍ? ມີຫຍັງແດ່ວ່າບໍ່ ກະຄືຕອນນີ້ນະ ເຮົາ ສິ່ງທີ່ມີຢູ່ນະ ໄມ້ນີ້ ໄມ້ເນາະ ໄມ້ໂຄງສ້າງວ່າຊັ້ນຊະ. ໂດຍ. ຖືວ່າພຽງພໍ ພຽງພໍແລ້ວແຫຼະ ແລະກະງົບທີ່ເຂົ້າມາເພີ່ມເຕີມທາງບ່າວຈັນກະ 27 ລ້ານເນາະ. 27 ລ້ານຕອນນີ້. ແມ່ນ ທາງບ່າວຈັນເດ້ ບາດນີ້ງົບເຂົ້າມາໃໝ່ 27 ລ້ານເນາະ ບາດນີ້ລາວມີງົບເກົ່າຢູ່ ສ່ວນທີ່ເຫຼືອຈາກຊື້ໄມ້ 3 ລ້ານ ເປັນ 30 ລ້ານຢູ່ກັບບ່າວຈັນ. ໂອ້ 30 ລ້ານເນາະ. ແມ່ນ ຢູ່ກັບບ່າວຈັນ. ສະເພາະຄ່າສ້າງນີ້ໜ້າຈະພໍເນາະ. ເຫຼືອອີກ. ເຫຼືອອີກເນາະ. ແມ່ນ 30 ລ້ານ ແລ້ວກະນຳລຸງໜວດນີ້ກະ 10 ລ້ານ ເອົາເພິ່ງ 2 ລ້ານ. ເປັນ 42 ລ້ານ. ແມ່ນ. ໃນສ່ວນຂອງລຸງໜວດຊິເອົາໄວ້ຊື້ຫຍັງຊະ? ກະຖ້າເບິ່ງວ່າມັນເວລາເພິ່ນຍົກໂຄງສ້າງໄປແລ້ວ ມີຄວາມຈຳເປັນສ່ວນໃດ ເຮົາກະຊື້ສ່ວນນັ້ນນະ. ຖ້າວ່າຍົກໂຄງສ້າງໄປແລ້ວເນາະ ເພິ່ນຕ້ອງການສັງກະສີ ກະຊິເອົາຊື້ແຜ່ນລູຊິງນີ້ແຫຼະເນາະ. ກະຖ້າວ່າລຸງໜວດພໍບໍ່ ກະບໍ່ພໍດອກ. ກະຕ້ອງເອົາທາງບ່າວເຜິ້ງໃສ່ຄືເກົ່ານະ ເພີ່ມເຕີມໃສ່ເພື່ອວ່າມັນພໍ ແຜ່ນລູຊິງ. ລູຊິງນີ້ກະປະມານ 10 ປາຍລ້ານເນາະ. ແມ່ນ ເປັນໄລ່ເລກກົມໆແລ້ວ 12 ລ້ານເອົາ. 12 ເນາະ. ແມ່ນ ເພາະບ່າວເຜິ້ງລາວມີ 2 ລ້ານເດ້. ຂ້ອຍມີຢູ່ 10 ລ້ານ ແຕ່ທີນີ້ເງິນຈາກ ຫັກອອກຈາກຄ່າສ້າງທາງບ່າວຈັນນະ ກໍຊິເຫຼືອຢູ່ຫຼັກ 4 ຫຼືຫຼັກ 5 ນະ. ໂດຍ. ມັນກໍອາດຈະເປັນວົງກົບກໍໄດ້ຄືກັນນະ ພີ່ນ້ອງເນາະ. ສ່ວນນີ້ກໍໄດ້ຢູ່ ແຕ່ວ່າກໍຍັງຂາດບານ ແລ້ວກໍ ບານເນາະ ພວກນັອດຕ່າງໆເນາະ ເຈົ້າກໍຂາດບໍ່ຫຼາຍດອກ ແຕ່ວ່າຖ້າຂາດຈຸດໜັກເລີຍກໍໜ້າຈະເປັນ ຝາໄມ້ໂຊລາບໍ່? ເປັນຝາໂຊລາແຫຼະ ເພາະມັນຊິໃຊ້ງົບຫຼາຍ. ຝາໂຊລານີ້ບໍ່ແມ່ນ 15 16 ລ້ານ. ປະມານນັ້ນແຫຼະ ຖ້າວ່າເປັນຊົງດຽວກັບເຮືອນນ້ອງປັອບເດ້. ໂດຍ. ເອົາຊົງດຽວກັບເຮືອນນ້ອງປັອບເລີຍບໍ່? ຕາມໃຈແຫຼະເນາະ. ຕາມໃຈເນາະ. ໂດຍ. ແຕ່ວ່າຂ້ອຍກໍຍັງບໍ່ຮູ້ດອກ. ໂດຍ. ລໍຖາມທາງບ່າວຈັນ ທາງທີມງານເບິ່ງອີກເທື່ອໜຶ່ງເນາະ. ແມ່ນ. ວ່າຊິເອົາຊົງໃດພີ່ນ້ອງເອີຍ. ເພາະວ່າຂ້ອຍກໍຍັງບໍ່ຮູ້ນະ ຮູ້ແຕ່ວ່າ ໂດຍ. ງົບທີ່ມີຢູ່ຕອນນີ້ກໍຄືວ່າເຮົາດຳເນີນການໄດ້ທຸກຢ່າງແລ້ວນະ. ກໍຍັງສ່ວນທີ່ເຫຼືອ ກໍມີແຕ່ວ່າຜູ້ໃຫຍ່ FC ເນາະ ທີ່ເພິ່ນກຳລັງເບິ່ງຢູ່. ໂດຍ. ກະວ່າເພິ່ນຊິຊ່ອຍສ່ວນໃດແຫຼະ ພີ່ນ້ອງເອີຍເນາະ. ແຕ່ກະ ສົມທົບມາຊ່ອຍສ່ວນໃດເນາະ ກໍຍັງຂາດຫຼາຍຢູ່ດອກພີ່ນ້ອງເອີຍ. ແມ່ນ. ຫຼັກໆກະຝາໄມ້ໂຊລາເນາະ. ກະວ່າເຮົາຊິຕີໄປລວມໆເລີຍ ຄືຂາດສອງລາຍການນະ. ໂດຍ. ລະຫວ່າງເຮົາ ເພາະວ່າເງິນທີ່ເຫຼືອທັງເບິດທັງມວນມັນເຫຼືອຢູ່ ຈາກຫັກອອກຄ່າສ້າງແລ້ວ ມັນເຫຼືອຢູ່ 10 ປາຍລ້ານເນາະ. ໂດຍ. ເຮົາຊິໄປຊື້ແຜ່ນລູຊິງກ່ອນກໍໄດ້ ຊື້ອັນວ່າ ອັນວົງກົບບານປະຕູກ່ອນກໍໄດ້ເນາະ. ໂດຍ. ມັນກໍພໍສ່ວນນີ້ນະ. ໂດຍ. ແຕ່ວ່າຖ້າວ່າເຮົາໄປຊື້ແຜ່ນລູຊິງກັບວົງກົບ ມັນກໍຂາດບານກັບອັນແຜ່ນຝາໂຊລາຄືເກົ່າຫັ້ນນະ. ໂດຍ. ພີ່ນ້ອງ ກໍຖ້າວ່າເຫຼືອສອງລາຍການ. ໂດຍ. ພີ່ນ້ອງເອີຍ. ແລະສ່ວນເພີ່ມເຕີມທາງລ່າງທາງຫຍັງ ດຽວຄ່ອຍວ່າກັນອີກເທື່ອໜຶ່ງຫັ້ນນະເນາະ. ໂຕນັ້ນຕໍ່ເຕີມເຮົາ ຕອນນັ້ນຈັ່ງວ່າກັນອີກທີ ເນາະ ພີ່ນ້ອງ. ເອົາເລື່ອງໂຕເຮືອນໃຫ້ມັນສຳເລັດກ່ອນ ພີ່ນ້ອງເອີຍ. ເອົາໂຕເປັນໂຄງສ້າງກ່ອນນະ. ແຕ່ວ່າຫຼັກໆກະຄ່າສ້າງມີແລ້ວ ກະເລື່ອງເຄື່ອງເຮືອນເຄື່ອງຊານມາຄົບເບິດແລ້ວເນາະ. ແມ່ນ. ມີຄົບແລ້ວ ແຕ່ມາຍັງບໍ່ຄົບ ວ່າຊັ້ນຊະ. ຍັງ ບ່າວຈັນຂຶ້ນມາ. ໂດຍ. ມື້ນີ້ບໍ່ ຫຼືວ່າມື້ໃດ? ຂຶ້ນມາມື້ນີ້ບໍ່? ຂຶ້ນມາມື້ນີ້ ເພິ່ນແຊັດມາບອກມື້ນັ້ນນະ. ເພິ່ນບອກວ່າຂຶ້ນມາມື້ນີ້. ໂດຍ. ລາວຂຶ້ນມາມື້ນີ້ກໍໜ້າຈະເປັນມື້ອື່ນບໍ່ ໄມ້ຊິມາຄົບ. ໂດຍ. ນະ ແຕ່ວ່າເຮົາກໍຍັງບໍ່ແນ່ໃຈເນາະ. ໂດຍ. ບາງທີລາວອາດຊິຄາວຽກ ອາດຊິເລື່ອນໄປອີກກໍໄດ້ນະ. ໂດຍ ໂດຍ. ຖ້າຕິດຕາມເບິ່ງອີກທີໜຶ່ງ. ໂດຍ. ແຕ່ວ່ານ້ອງລັງຖືວ່າມາແຮງເດ້. ໂດຍ ແມ່ນ. ຖ່າຍບໍ່ຮອດເດືອນເດ້. ຖືວ່າໄວເນາະ. ແມ່ນ. ບໍ່ຮອດເດືອນເດ້. ບໍ່ໄດ້ອືດຄືຄົນອື່ນ. ໂດຍ ກະ ເປັນບຸນຂອງນ້ອງເພິ່ນຫັ້ນແຫຼະເນາະ. ແມ່ນ ກະເປັນບຸນເພິ່ນແດ່ ແລ້ວກະຄືໝ່ອງທີ່ພັກອາໄສຫັ້ນແຫຼະ ມັນກະຖືວ່າອະນາຖາແຮງສຸດຢູ່ ແມ່ນ ເນາະ ໝ່ອງຢູ່ໝ່ອງນອນກໍໄດ້ ແລະ ເພາະວ່າຊິຕັ້ງກໍຕັ້ງຢູ່ໝ່ອງນີ້ ໝ່ອງເກົ່ານີ້ເນາະ. ເຖິງວ່າໂຕຕັ້ງນີ້ກໍໜ້າຊິຍັບໆເລັກນ້ອຍຢູ່ດອກ ແຕ່ວ່າຖ້າປັກກົກມ່ວງກົກຫຍັງອອກກ່ອນ ຄ່ອຍຈັ່ງຊິ ຍັງຊິບັກຕົ້ນມົງຕົ້ນມ່ວງອອກອີກບໍ່ນີ້? ບັກແລ້ວ ຍັງບັກຢູ່ ກະກຽມ ຜູ້ໃດເຮັດຮ້ານນະ ບໍ່ໄດ້ ລາວເຮັດແລ້ວບໍ່? ເຮັດນະ ເບິ່ງເດີ ໄປ ຊິຂຶ້ນໄປເບິ່ງເທິງໄປ ທາງໄປ. ສະບາຍດີເດີ ສະບາຍດີເນາະ ທາງ ເດີນທາງປອດໄພ ທາງບໍ່ໄດ້ ລົງມາເບິ່ງແມ່ເຖົ້າກ່ອນວ່າບໍ່ໄຫວແຮງແລ້ວວ່າ. ໄປ ນ້ອງນາງໄປ ພາຂຶ້ນໄປເບິ່ງແດ່. ບໍ່ໄດ້ໄປລ້ຽງງົວບໍ່ມື້ນີ້? ບໍ່ ຢ້ານທີມງານເຂົ້າມາ ຢ້ານບໍ່ເຈີຊັ້ນ. ທາງລົດເພິ່ນກໍພີ່ນ້ອງ ໄມ້ມາກໍຊິໄດ້ປະໄວ້ທາງລຸ່ມຄືເກົ່າ ຂົນຂຶ້ນອີກຄືເກົ່າເນາະຫຼານ. ໂດຍ ມາກັນເລີຍ. ທອດເປັນແລ້ວບໍ່ໄຂ່? ເປັນແລ້ວ. ເປັນແລ້ວບໍ່? ໂດຍ. ໃສລາວເຮັດຢູ່ ເຮັດຢູ່ໃສ? ອັນນີ້ບໍ່? ໂຕນີ້. ໂອ້ ໂຕນີ້ນະ ໝ່ອງນີ້ບໍ່ ໝ່ອງນອນຢູ່ນະ? ໂດຍ. ຄືບໍ່ຕັດຕົ້ນມ່ວງກ່ອນ ຈັ່ງເຮັດຮ້ານ ມັນຊິບໍ່ທັບຮ້ານບໍ່? ເຂົາກໍເວົ້າແນວນັ້ນ ເຂົາວ່າຕ້ອງຕັດອັນນີ້ກ່ອນ. ຕ້ອງຕັດໂຕນີ້ແຫຼະກ່ອນ. ຕັດແຕ່ງ່າ ຕັດແຕ່ງ່າບໍ່? ຄືບໍ່ຕັດລົງເບິດໂລດສອງຕົ້ນ? ບໍ່ແຫຼະ. ຮະ? ບໍ່ຕ້ອງຕັດກໍໄດ້ ສອງຕົ້ນ ຕັດແຕ່ຕົ້ນດຽວກໍໄດ້. ເອົາແຕ່ຄານີ້ແຫຼະ. ຢ້ານວ່າມັນຕົ້ນໄມ້ໃຫຍ່ ແລ້ວມັນຢູ່ໃກ້ເຮືອນ ແລ້ວມັນສ່ຽງ. ຕອນໜ້າເຂົາຂໍບັກເດີ ຄັນມັນເປັນລາຍນະ. ມັນ ເບິ່ງເລີຍ ສ່ຽງໄອ້ຍາມຝົນຕົກລົມມານີ້ແຫຼະ. ໄດ້ແລ້ວນັ້ນ ມັນຫັກ ຫັກງ່າຍເດ້ ງ່າໝາກມ່ວງ. ແລ້ວກໍພ້າ ຍາມພ້າ ເພາະນີ້ມັນວິດເດ້ ມັນຖືກໂຕນີ້ແຫຼະ. ພີ່ ມາຢືນທີ່ນັ້ນນະ. ເອົາແຕ່ບັດນີ້ ທ່ານີ້ຊິເກັບ ມັນຊິບໍ່ໄດ້ ຕັດງ່ານີ້ເນາະ. ໂດຍ. ແລ້ວກໍງ່ານີ້ບໍ່? ບາງເທື່ອກໍງານັ້ນໄປຕັດ ຕັດແຕ່ງ່ານີ້ ເບິ່ງແຕ່ ຍໍເຮືອນເພິ່ນແຫຼະ ບາງເທື່ອກໍຕັດເບິດ. ເພາະວ່າຕັດລົງເບິດຊະງ່ານີ້ ເຂົາຊິເອົາໄວ້ ເອົາໄວ້ເປັນງ່າໄປເບິດ. ເພາະວ່າເຈົ້າຊິຕັ້ງຈໍ້ໄປພຸ້ນນະ ມັນຊິບໍ່ມີໜ້າບ້ານໃດ. ອັນຍັງມາຫາຕັ້ງມານີ້ແຫຼະ ຈໍ້ດຽວນີ້ ເສົາຕົວນີ້ຕິດຕົວນີ້ໃຫ້ຍັບມານີ້. ຢ້ານມັນເຈື່ອນໄປພຸ້ນນະ. ມັນ ຍາມຝົນຕົກ ນັ້ນນີ້ກໍ ເຈື່ອນ ແຕ່ວ່າດິນເຂົາລັດຕົວນັ້ນ. ດິນລັດ. ຄັນເປັນໄປໄດ້ກໍໃຫ້ມັນເລີຍສາຍໄຟເຂົ້າມາເລີຍ. ດິນພີ່ຮອດເຮືອນ ດິນເຈົ້າບໍ່ເລີຍບໍ່ແຖວນີ້? ກໍດິນ ດິນເຂົາເປັນດິນເຮົານີ້ແຫຼະ ເຮົາຢູ່ຂອງເຮົານະ ເຂົາຍ້າຍມາແລ້ວ. ສົມມຸດວ່າເປັນດິນເຈົ້ານີ້ ໂອ້ ປຸກຢູ່ພີ້ແລ້ວຖືກຕ້ອງ ເພາະວ່າໃຫ້ມັນເລີຍໄອ້ເສົາໄຟເຂົ້າມາ. ໝ່ອງຈະຕັ້ງນີ້ກໍເປັນດິນລັດບໍ່ໄດ້ນີ້ນະ. ດິນລັດກໍມັນ ແຕ່ວ່າເຂົາລ້ຽງດອກໄດ້ໜ້ອຍໜຶ່ງນະ ແບບອັນນັ້ນເດ້ ເຮືອນຄົນນັ້ນເດ້ ແຕ່ມັນ ໂດຍ ທາງມັນຄົດ ມັນກາຍ 25 ແມັດແລ້ວເດ້. ໂດຍ. ຂໍເບິ່ງແລ້ວມັນກາຍ 25 ແມັດແລ້ວ. ໂດຍ ເຂົາປະກາດເຂົາວ່າ 25 ແມັດແທກໄປ ຖືກ 25 ແມັດແລ້ວກໍຖືກ. ໂດຍ. ອັນນີ້ກໍຍັບໄປນຳ ອັນນີ້ກໍຫຼາຍເຕີບ. ເວົ້າ ເຮົາເຮັດໄວ້ເພື່ອອະນາຄົດຫັ້ນແຫຼະ ຄັນສົມມຸດວ່າດິນໝ່ອງນີ້ເປັນດິນຂອງເຈົ້າເອງ ມັນກໍຊິຕັດອອກເບິດ ແລ້ວກໍປຸກຢູ່ພີ້ເລີຍ. ເອົາປຸກຢູ່ນີ້ໄປ ມັນຍາກຕັດ ຕອນນັ້ນກໍຕັດ. ເຈົ້າເອົາໄວ້ກິນໝາກບໍ່? ໂດຍ. ແລ້ວໄວ້ກິນໝາກ ກະແລ້ວແຕ່ ແລ້ວແຕ່ນັ້ນນະ ແນະນຳຫັ້ນນະ. ອັນນີ້ກໍ ເພາະວ່າຕັດແຕ່ຕົ້ນດຽວນີ້ກໍພໍແລ້ວ. ຊິໄລ່ໃຫຍ່ຊ່ຳໃດ ທາງນີ້ກໍຖ້າຂາໄດ້ຂຶ້ນອີກ ແບບນັ້ນນະ. ໄດ້ຂຶ້ນຫວາ? ຂ້ອຍຈະເອົາຢູ່ທາງພີ້ເດ້ ກໍບໍ່ໄດ້ເອົາຢູ່ທາງນີ້. ທາງນີ້ ຂ້ອຍວ່າ ທາງນັ້ນເນາະ. ນີ້ທາງນີ້ລະ ແບບວ່າອັນນັ້ນ ແບບທີ່ບັນໄດເກົ່ານີ້ກໍໄດ້. ບັນໄດຂຶ້ນກໍຕ້ອງເຮັດທາງນັ້ນແຫຼະ. ໂດຍ ທາງນັ້ນແຫຼະ. ເພາະວ່າເຈົ້ານອນປິ່ນຫົວໄປພີ້ເດ້. ແມ່ນ ຖືກແລ້ວ. ເຈົ້າຕ້ອງນອນປິ່ນຫົວໄປພີ້. ອໍ ແມ່ນແຫຼະ ແມ່ນນັ້ນ ແບບເຄີຍນັ້ນກໍເຮັດທາງນີ້ນະ ບໍ່ແມ່ນເຮັດ ບໍ່ ແຕ່ບໍ່ໄດ້ປິ່ນແນວນີ້ໃດເຮືອນ. ແຕ່ວ່າມັນ ເອົາໜ້າອອກຊິ ເປັນ ແນ່ ຖືກແລ້ວ ເປັນອັນນັ້ນກໍແບບວ່າຂຶ້ນທາງນີ້ບໍ່ໄດ້ເນາະ ບໍ່ໄດ້ແລ້ວ ມັນເປັນທາງຫົວເດ້ ເຈົ້າມັກແບບໃດຊະ? ຄັນນັ້ນນີ້ກໍໄດ້ ເປັນອັນນີ້ກໍໄດ້ ວ່າບໍ່ ບໍ່ໄດ້ເອົາອອກອັນນັ້ນ ທາງນັ້ນກໍພໍແລ້ວ ເອົາອອກແຕ່ທາງນີ້ ຂຶ້ນແບບນັ້ນກໍໄດ້ ແບບຄັນໄດເຮົາຄືເກົ່ານີ້ແຫຼະ ໂດຍ ກໍໄດ້ນັ້ນນີ້ ດຽວຈັ່ງບອກຊ່າງເພິ່ນກໍໄດ້ ບໍ່ຍາກດອກ ດຽວເພິ່ນຈັດການໃຫ້ ສົມມຸດເຮົາປິ່ນແຊັກອອກ ເອົາແຊັກອອກທາງພຸ້ນ ກໍເຮົາກໍຕ້ອງເຮັດບັນໄດທາງພຸ້ນຂຶ້ນມາ ບໍ່ ມັນຍາກແລ້ວທາງພຸ້ນນະ ບໍ່ແລ້ວ ມັນກໍມີເລີນຢູ່ອະ ມັນບໍ່ໄດ້ກວ້າງຮອດ ມັນບໍ່ໄດ້ຍາວຮອດພຸ້ນ ຍາວຮອດພຸ້ນບໍ່ ແລ້ວພີ່ ເຮືອນເຈົ້າກໍຊິຢູ່ໃນບໍລິເວນນີ້ແຫຼະ ເຮືອນເຈົ້ານະ ມັນຄືເກົ່າຫັ້ນແຫຼະ ບໍລິເວນນີ້ ຫຍັບໄປພຸ້ນ ບໍ່ໃຫ້ມັນຕົກຮອດພີ້ເນາະ ຫຍັບໄປພຸ້ນ ໂອເຄ ອັນນີ້ກໍຖືກແລ້ວ ງາມ ແຕ່ວ່າເອົາມັນຢູ່ພຸ້ນກໍບໍ່ໄດ້ແຫຼະ ຂຶ້ນບໍ່ໄດ້ ບໍ່ແລ້ວ ເອົາປະມານນີ້ແຫຼະ ແຖວນີ້ແຫຼະ ບັນໄດເດ້ ດຽວບໍ່ຍາກດອກ ມີຊົງໃຫ້ເບິ່ງຢູ່ ໂດຍ ເຄີຍເຫັນຢູ່ບໍ່ ຊົງເຮືອນນ້ອງໃຈດີ ເຮືອນນ້ອງລຽງອີ່ຫຍັງ ກໍ ທາງ ເຫັນກໍເບິ່ງຢູ່ ແຕ່ຈັກຜູ້ໃດຄືກັນ ເພິ່ນໃຫ້ເບິ່ງຢູ່ບໍ່? ຫຍັງ? ທາງທີມງານໃຫ້ເບິ່ງຢູ່ບໍ່ ຊົງເຮືອນ? ເບິ່ງແລ້ວ ບ່າວຈັນໃຫ້ເບິ່ງ ກໍຊິຊົງນັ້ນແຫຼະ ຊົງນັ້ນແຫຼະ ສົມມຸດວ່າເຮົາອວຍໜ້າໃຫ້ພຸ້ນ ເຮົາກໍຕ້ອງເອົາບັນໄດໄອ້ມຸງໝ່ອງແຊັກເລີຍຫັ້ນນະ ບໍ່ຍາກດອກ ບໍ່ຍາກ ບໍ່ຍາກ ມີແຕ່ວ່າທາງນ້ອງລັງມັກສີຫຍັງກະເລືອກເອົາ ດຽວທາງທີມງານເພິ່ນຊິຖາມດອກ ເນາະ ຕາຍແລ້ວພໍ່ ຢ່າມັນຕາຍ ເອົ້າ ຕາຍຈັ່ງໃດເນາະ ບໍ່ໄດ້ ຕາຍງ່າຍດອກເນາະ ໂທແລ້ວເນາະ ແລະ ອັນທີ່ເພິ່ນຊົດຊ່ອຍມານີ້ກໍເຫັນຄວາມຂະຫຍັນຂອງນ້ອງລັງເພິ່ນນີ້ແຫຼະ ພີ່ນ້ອງເອີຍ ແລ້ວກໍໝ່ອງຢູ່ໝ່ອງພັກໝ່ອງເຊົາເນາະ ດຽວທາງທີມງານເພິ່ນຊິຖາມດອກວ່າເຈົ້າມັກສີຫຍັງ ສີຫຍັງ ຂ້ອຍນີ້ຫວາ ແມ່ນ ຂ້ອຍບໍ່ຕ້ອງມັກກໍໄດ້ ໃຫ້ FC ເລືອກໃຫ້ກໍໄດ້ ໃຫ້ FC ເລືອກໃຫ້ເລີຍ ໂດຍ ແນວໃດກໍໄດ້ເນາະ ງ່າຍໆ ພີ່ນ້ອງເອີຍ ເພາະວ່າສີດຳ ສີດຳກໍງາມແຫຼະເນາະ ສີນີ້ກໍງາມ ງາມເບິດເລີຍ ສີນີ້ກໍງາມບໍ່? ໂດຍ ສ່ວນຫຼາຍກໍຊິມີແຕ່ສີນີ້ແຫຼະພີ່ນ້ອງເອີຍ ສີນີ້ກັບສີນີ້ ແລ້ວກໍສີໃດງາມ? ເຮືອນນ້ອງໄຊຫັ້ນບໍ່? ງາມແຫຼະ ສີນັ້ນແຫຼະກໍງາມເພິ່ນວ່າ ສີຄວັນບູລີນະ ຄືກັນ ໃນສ່ວນໂຕລາວບ່າວນະ ລາວບ່າວມັກສີນັ້ນ ແມ່ນແລ້ວ ຂ້ອຍກໍຄືກັນເດ້ ຄືກັນບໍ່? ມັກສີນັ້ນ ມັກສີນັ້ນເນາະ ສີຄວັນບູລີ ແຕ່ວ່າຢ້ານ ເທົາ ພີ່ນ້ອງ ນັ້ນແຫຼະ ເພິ່ນຈຶ່ງຖາມເຈົ້າ ຄັນເຈົ້າມັກ ເພິ່ນກໍຊິຕາມໃຈເຈົ້າ ໃນລະຫວ່າງສີເຮືອນເນາະ ເພິ່ນກໍຕາມໃຈເຈົ້າ ເຈົ້າມັກສີຫຍັງເພິ່ນ ກໍບໍ່ໄດ້ຫ້າມດອກເນາະ ໂດຍ ແຕ່ກໍບໍ່ເປັນຫຍັງດອກ ເລືອກສີໃດກໍໄດ້ເບິດ ສີໃດກໍໄດ້ ສີເຈົ້າຂ້ອຍວ່າກໍສີນັ້ນ ແຕ່ໃນສ່ວນໂຕທີ່ມັກນະ ສີນັ້ນເນາະ ໂດຍ ສີເຮືອນນ້ອງໄຊເນາະ ລາວບ່າວ ໃນສ່ວນໂຕລາວບ່າວກໍມັກສີນັ້ນ ໂດຍ ສີນັ້ນກໍແບບວ່າງາມເນາະ ໂດຍ ເພາະວ່າສີນີ້ມັນມີຫຼາຍຫຼັງແລ້ວເດ້ ແຕ່ຢູ່ບ້ານນີ້ກໍມີແລ້ວສອງຫຼັງແລ້ວ ໂດຍ ແຕ່ກໍ ເຈົ້າກໍເອົາແປກໝູ່ແດ່ ຄວັນບູລີກໍໄດ້ ຫຼືວ່າເອົາສີຟ້າບໍ່? ບໍ່ ສີຟ້າໄດ້ ບໍ່ແມ່ນເຮືອນຄົນແລ້ວ ສີ ຟ້າ ສີຟ້າບໍ່ແມ່ນເຮືອນຄົນ ແລ້ວເບິ່ງສີຂາວກໍມີ ເພິ່ນເຮືອນຫົວງອກຫັ້ນນະ ສີຂາວ ເນາະ ມີແຕ່ວ່າທາງບ່າວໄລກໍຊິເດີນທາງກ່ອນພີ່ນ້ອງເອີຍ ເພື່ອຮອດເນາະ ເກືອບ 200 ໂລພີ່ນ້ອງເອີຍ ເຄີຍໄປຢູ່ບໍ່ເຊໂນດົງເຫັນ? ບໍ່ເຄີຍເນາະ ໂດຍ ແລະ ພຸ້ນແຫຼະ ຍັງບໍ່ທັນໄດ້ຊື້ມາງ່າຍດອກ ພວກສີພວກຫຍັງກະ ເຮັດທີມງານມາ ໂດຍ ແລ້ວກະ ຊິປຸກຢູ່ໝ່ອງນີ້ຕິ ອັນໝ່ອງຊິຫຼັບຊິນອນນະ ຊິນອນກັນເບິດບໍ່ລະບັດນີ້? ຂ້ອຍບໍ່ໄດ້ນອນ ນອນນຳໃດ ເຈົ້ານອນໃສບັດນີ້? ນອນຢູ່ຂໍບ້ານເຂົາຫັ້ນແຫຼະ ຂໍນອນຢູ່ເຮືອນເພິ່ນກ່ອນ ໂດຍ ນອນຫົວຍອງກໍໄດ້ ເພາະວ່າ ຫຼັງນີ້ນອນໄດ້ບໍ່? ໄດ້ ເພາະວ່າເຂົາກໍບໍ່ມີຄົນນອນຢູ່ແລ້ວ ໂອ້ ກໍຕ້ອງຂໍອະນຸຍາດແມ່ເພິ່ນກ່ອນ ໂດຍ ເພິ່ນນອນກັນຈັກຄົນຊະຫຼັງ? ນີ້ບໍ່ ມີແຄ່ໜຶ່ງຄົນ ແຕ່ວ່າມີຄົນໄປເບິດແລ້ວ. ມີແຕ່ຫົວຍອງຫັ້ນແຫຼະນອນ. ມີແຕ່ຫົວຍອງນອນ. ໂດຍ ນອນຜູ້ດຽວ. ໂອ້ ສະເພາະເນາະ ເຮືອນເພິ່ນຕະລຸງຕະລາງຈັ່ງວ່າເປື້ອນ ມີແຕ່ຜູ້ດຽວຢູ່ບໍ່? ແຕ່ວ່າຄົນໄປເບິດແລ້ວ. ເພິ່ນໄປເຮັດວຽກບໍ່? ກໍດົນແລ້ວເດ້ ເພິ່ນໄປເດ້. ອໍ ເພິ່ນໄປວຽກເນາະ ໄປເຮັດວຽກເຮັດງານພີ່ນ້ອງ. ດີແລ້ວ ດີແລ້ວພີ່ນ້ອງ. ຕຽງນີ້ເອົາອອກມາໃສ ຕຽງ? ອອກມາຈາກເຮືອນນ້ອງທິງ. ໂອ້ ບໍ່ແມ່ນ ອ້າຍທິງຫັ້ນນະ. ເຮືອນອ້າຍທິງ. ແມ່ນແລ້ວ ຂ້ອຍວ່ານ້ອງ ຖານະຂ້ອຍເປັນຄົນນ້ອງ. ເອົາ ດີໃຈນຳເນາະ ທາງນ້ອງລັງເພິ່ນ ຄວາມຝັນເປັນຈິງແລ້ວລະພີ່ນ້ອງເອີຍ. ບັດນີ້ໃກ້ຊິໄດ້ຢູ່ເຮືອນໃໝ່ໆຄືໝູ່ແລ້ວລະເນາະ ເຮືອນງາມໆຄືໝູ່ແລ້ວລະພີ່ນ້ອງເອີຍ. ດຽວອີກບໍ່ດົນດອກ ບໍ່ເກີນເດືອນນີ້ເດືອນໜ້າກໍໄດ້ຂຶ້ນຢູ່ແຫຼະ. ເສຍແຕ່ຢ່າງດຽວເນາະ ທາງນ້ອງລັງເພິ່ນນີ້ພີ່ນ້ອງເອີຍ ຄືຂາດການຮຽນ ບໍ່ໄດ້ຮຽນເນາະ. ໂດຍ ບໍ່ໄດ້ຮຽນ. ຂາດການສຶກສາພີ່ນ້ອງ. ໄປແຖວບ້ານໜຶ່ງເຂົາບໍ່ໄດ້ຮຽນໝົດ. ບໍ່ໄດ້ຮຽນເບິດ. ສົມມຸດວ່າມີທາງຜູ້ໃຫຍ່ເພິ່ນຢາກໃຫ້ຮ່ຳໃຫ້ຮຽນນີ້ ຊິຮຽນບໍ່? ກໍໃຫຍ່ແລ້ວເດ້ ໃຫຍ່ແລ້ວ. ເອົາ ໃຫຍ່ແລ້ວຊິເປັນຫຍັງ? ກໍຢາກເວົ້າວ່າ ຂ້ອຍຍັງມີວຽກຢູ່ ງົວກໍບໍ່ມີໃຜລ້ຽງຊີ້ນະ. ບໍ່ ສົມມຸດນະ ມີທາງຜູ້ໃຫຍ່ເພິ່ນ ໃຈເຈົ້າຕອນນີ້ເຈົ້າຢາກຮຽນບໍ່ ຫຼືບໍ່ຢາກຮຽນ? ໃຈຂ້ອຍຢາກແຫຼະ. ຢາກບໍ່? ໂດຍ ຢາກຮຽນລະຢາກຫຼິ້ນນຳໝູ່ລະ ໝູ່ກໍຫຼາຍຢູ່ໃນໂຮງຮຽນຫັ້ນນະ. ແຕ່ເຈົ້າບໍ່ຢາກຫຼິ້ນ? ຫຶ? ເຈົ້າບໍ່ຢາກຫຼິ້ນນຳໝູ່? ແຕ່ກໍຖ້າວ່າມາ ນ້ອງຊາຍກໍແບບເພິ່ນມາຖາມຢູ່ວ່າຢາກຮຽນຢູ່ບໍ່ ກໍຢາກແຫຼະ. ແຕ່ຈະໄດ້ເຮົາກໍບໍ່ໄດ້ຊີ້ນະ. ໂດຍ ບໍ່ໄດ້ມີຮຽນ. ເວົ້າແຕ່ເຫິງໄມລັບ ໂອ້ຍ ພີ່ນ້ອງເອີຍ ໄມໄດ້ຂ້າງດຽວ. ເອົາ ໂອເຄ ຖ້າມີແຕ່ທາງລາວບ່າວເດີນທາງກັບກ່ອນເດີ ບັດນີ້ເດີ. ໂດຍ ໂດຍ ຢູ່ດີມີແຮງເນາະ. ພຸ້ນແຫຼະ ອີກສອງສາມມື້ ສີ່ມື້ພຸ້ນແຫຼະ ເຈີກັນໃໝ່ເນາະ. ໂດຍ ໄປ ເມືອບ້ານແລ້ວບໍ່? ໂດຍ ແມ່ນ ເມືອບ້ານກ່ອນ ທາງແມ່ເຖົ້າເພິ່ນບໍ່ສຳບາຍ. ແມ່ເຖົ້າບໍ່ສຳບາຍ ເມືອເບິ່ງແມ່ເຖົ້າກ່ອນ. ໄປ ສະບາຍດີເດີນ້ອງລັງເດີ. ສະບາຍດີ. ໂດຍ ລາວບ່າວຂໍໄມແດ່. ໂດຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກັນເດີພີ່ນ້ອງເດີ. ເດີນທາງກ່ອນພີ່ນ້ອງເອີຍ. ໄປ ສະບາຍດີເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ.